Yes. ເອົາ ອີກມຸມໜຶ່ງຂອງເມືອງນີ້ທຸກຄົນ ຈາກເຮົາຂຶ້ນອັນນັ້ນມາ ແລ້ວເຮົາກໍຊິມາຖ່າຍອີກມຸມນີ້ ອີກມຸມໜຶ່ງຂອງເມືອງທຸກຄົນ. ມຸມນີ້ກໍຖືວ່າງາມເດ້ທຸກຄົນ. ຜູ້ຄົນກັນຍ່າງ ເຮົາວ່າຊິມາຍ່າງຢູ່ອັນ ເທົ່າໃດເກາະ 2 ຊົ່ວໂມງວະ ຊົ່ວໂມງປາຍ. ອອກມາແຕ່ຈັກປະມານ ອອກມາ 17 ໂມງ ຕອນນີ້ກໍ 20 ໂມງ. 3 ຊົ່ວໂມງເດ້ນີ້ ຖືວ່າໄກເຕີບ ໄດ້ໄກເຕີບ. ບໍ່ແມ່ນໜ້ອຍກິໂລແມັດເດ້ ເຮົາຍ່າງ ອອກກຳລັງກາຍທຸກຄົນເອີຍ. ອອກກຳລັງກາຍຍາມ 20 ໂມງ 21 ໂມງ. ບ່ອນນີ້ກໍມຸມໜຶ່ງ ຄືວ່າຄັກເດ້ທຸກຄົນເອີຍ ມຸມນີ້ນະ ວ່າງາມ ກໍເປັນອີກບ່ອນໜຶ່ງທີ່ແບບຈຸດໃຈກາງ. ອໍ ຄັກສຸດອາກາດ ໂອ້ ປະເທດຣັດເຊຍ ເມືອງຈູເມັນ ທຸກຄົນເອີຍ ສະຖານທີ່ ລົດເນາະ ຢ່າໄປໃສ່ ຈອດຊະເລີຍບາດນີ້ ເອົາຊົ່ວເລີຍ ເຂົ້າໄປ ເຂົ້າໄປ ໄປ ຄົນຫຼາຍເນາະ ພໍດີເລີກວຽກເລີກງານ. Но опять, если какой-то будет ແນວນີ້ແຫຼະທຸກຄົນ ຖ້າເປັນລະດູແລ້ງລະຄົນຣັດເຊຍຈະແຕ່ງໂຕງາມໄດ໋ທຸກຄົນ ເຂົາເຈົ້າມັກລະດູຮ້ອນ ເຂົາເຈົ້າມັກແຮງ. ອາກາດຮ້ອນໆນີ້ຄົນຣັດເຊຍມັກອີ່ຫຼີເດີທຸກຄົນເອີຍ. ຄົນຣັດເຊຍເພິ່ນມັກອັນລະດູ ຖ້າແມ່ນບ້ານເຮົາລະແມ່ນລະດູຮ້ອນ ລະດູໃບໄມ້ປົ່ງຊັ້ນຊະ. ຄົນຣັດເຊຍມັກແຮງທຸກຄົນເອີຍ. ຄວນສຶກສາໄວ້ ຄັນຊິມາຢູ່ ຊິມາທ່ຽວ ຫຼືວ່າເຂົ້າມາໃນປະເທດຣັດເຊຍ ໃຫ້ຄວນຮູ້ໄວ້ກົດລະບຽບບ້ານເພິ່ນເດີທຸກຄົນເອີຍ. ຄົນຣັດເຊຍນີ້ ໜຶ່ງລະແມ່ນການສູບຢາທຸກຄົນ. ຖ້າອັນ ອາໄສບໍ່ໄດ້ເນາະ ຄົນຢູ່ໃນປະເທດຣັດເຊຍເນາະ. ຫຼືວ່າຈະຜິດ ອາດຈະຖືກປັບໃໝທຸກຄົນເອີຍ. ແລ້ວກະໃນປະເທດຣັດເຊຍຈະບໍ່ມີອັນນັ້ນເດີທຸກຄົນເອີຍ ການທີ່ໃຜຈະເຂົ້າມາທ່ຽວ ຫຼືວ່າມາອາໄສຢູ່ໃນຣັດເຊຍ. ປະເທດອັນເພດທີສາມທຸກຄົນ ແບບບ້ານເຮົາຈະມີເນາະ ມີເພດທີສາມ ແຕ່ຢູ່ຣັດເຊຍຈະມີແຕ່ຍິງກັບຊາຍທຸກຄົນເອີຍ. ຄົນຢູ່ປະເທດຣັດເຊຍເພິ່ນບໍ່ມີເດີເພດທີສາມ ເພິ່ນຫ້າມເດັດຂາດເລີຍໂຕນີ້.